ພິທີປະກາດແຕ່ງຕັ້ງຮອງອຳນວຍການໂຮງໝໍແຂວງບໍລິຄຳໄຊ ໄດ້ຈັດຂຶ້ນຢ່າງເປັນທາງການໃນຕອນບ່າຍຂອງທ້າຍອາທິດທີ່ຜ່ານມາ ຢູ່ທີ່ໂຮງໝໍແຂວງ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ດຣ. ສອນໄຊ ປັນຍານຸວົງ ຫົວໜ້າພະແນກສາທາລະນະສຸກແຂວງ, ມີຄະນະອຳນວຍການ ແລະ ພະນັກງານແພດໝໍພາຍໃນໂຮງໝໍແຂວງເຂົ້າຮ່ວມ. ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບເລກທີ 78/ສພຊ ລົງວັນທີ 20 ມີນາ ໝວດທີ 4 ມາດຕາ 20 ກ່ຽວກັບສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ, ອີງຕາມກົດໝາຍລັດຖະກອນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຂໍ້ຕົກລົງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ເຫັນດີແຕ່ງຕັ້ງທ່ານ ດຣ. ຈຳພອນ ຫຼວງສົມບັດ ຫົວໜ້າໜ່ວຍງານພາຍນອກ ແລະ ທ່ານ ດຣ. ຂາວທອງ ປັນຍານຸວົງ ຫົວໜ້າໜ່ວຍງານຈັດຕັ້ງ ຂຶ້ນເປັນຮອງອຳນວຍການໂຮງໝໍແຂວງ. ໃຫ້ກຽດມອບຂໍ້ຕົກລົງໂດຍທ່ານ ດຣ. ສອນໄຊ ປັນຍານຸວົງ ຫົວໜ້າພະແນກສາທາລະນະສຸກແຂວງ. ໃນຕອນທ້າຍ, ທ່ານຫົວໜ້າພະແນກສາທາລະນະສຸກແຂວງໄດ້ໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນໃນການສັບຊ້ອນແຕ່ງຕັ້ງບຸກຄະລາກອນ ແມ່ນເປັນການຈັດວາງວຽກງານໃຫ້ຖືກຕ້ອງຕາມຕຳແໜ່ງງານ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການຈັດຕັ້ງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ. ພ້ອມກັນນີ້ຍັງໄດ້ຮຽກຮ້ອງໃຫ້ຜູ້ທີ່ຖືກແຕ່ງຕັ້ງໃໝ່ ຈົ່ງໄດ້ຍົກສູງຄວາມຮັບຜິດຊອບໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ກຳແໜ້ນບົດບາດສິດໜ້າທີ່ວຽກງານໃຫ້ສຳເລັດຕາມແຜນການທີ່ວາງໄວ້.